ສະບາຍດີປ້າລຸງກ່ອນລູກ. ເປັນຈັ່ງໃດລອຍ ບໍ່ສະບາຍບໍ່? ບໍ່ສະບາຍ ເຈັບຄໍ ອັນນີ້ກໍເຈັບຄໍ. ວັນນີ້ຂ້ອຍວ່າ ບ່າວນົງເອີຍ ໄປຖ່າຍຢູ່ພຸ້ນເດີ. ຂ້ອຍກໍຟ້າວໄປວຽກແຕ່ເຊົ້າ. ໃຜແດ່ເປັນໄຂ້? ເອົ້າ ລາຍງານມາ. ບຸນ ອັນນ່າ ວັນເພັງກັບແມ່ຫັ້ນ. ໂອ້ ຮະ? ເຈົ້າໄປແຍ່ໄຂ່ມົດແດງ ມາແຕ່ພຸ້ນໄຂ້ເລີຍ. ໝົດສອງເລີຍ ຕາກແດດຊັ້ນ. ປາດໂທ້ ຍ່າງກາຍເສີຍເນາະ. ໂອ້ ສະບາຍດີກ່ອນ ກ່ອນອື່ນກະ. ໂອ້ ຄືວ່າໜ້າເສົ້າ ເປັນຕາສົງສານ. ສະບາຍດີ. ເປັນຈັ່ງໃດ? ເຈັບຄໍ ຕັ້ງແຕ່ມື້ນັ້ນຍັງບໍ່ແລ້ວ? ຍັງບໍ່. ຍັງບໍ່ດີ. ຕັດພາບມາເຮືອນນ້ອງລອຍ ພໍ່ແມ່ພີ່ນ້ອງ ຕອນຄ່ຳຕອນແລງເດີ. ຫຼັງຈາກທີ່ມາແຕ່ເຮືອນນ້ອງສາຍຟ້າ ກະແລ່ນມາຫານ້ອງລອຍ ໄດ້ຍິນວ່າຂ່າວແວ່ວໆ ມີຜູ້ເຈັບຜູ້ໄຂ້. ເໝືອນເກົ່າເໝືອນເດີມ ພໍ່ແມ່ພີ່ນ້ອງ ອາກາດຊ່ວງນີ້ ລົມແຮງພຸ້ນ. ໂອ້ຍ ລົມຄືມາແຮງແທ້ ອາກາດໜາວຂຶ້ນຫຼາຍກວ່າເກົ່າເດີ ພໍ່ແມ່ພີ່ນ້ອງ. ອາກາດໜາວແລ້ວແຖມລົມນີ້ ຮູ້ສຶກແບບເປັນໄອເປັນໄຂ້ງ່າຍ. ຕະ ໂອ້ ຄົນໄປໃສເບິດນໍນີ້? ເຂົ້າເຮືອນເຂົ້າຊານເບິດແລ້ວບໍ່ນໍ? ມີຄົນຢູ່ບໍ່ນໍ ເຮືອນຫຼັງນີ້? ປາດໂທ້ ໃຊ່ ມີຄົນຢູ່ຢູ່ເດ້. ເຫັນຜູ້ນ້ອຍໆຍ່າງອອກມາ. ຮະ? ເປັນໄຂ້ເບິດ. ປາດໂທ້. ສະບາຍດີ ສະບາຍດີ. ສະບາຍດີປ້າລຸງກ່ອນລູກ. ເປັນຈັ່ງໃດລອຍ ບໍ່ສະບາຍບໍ່? ບໍ່ສະບາຍ ເຈັບຄໍ ອັນນີ້ກໍເຈັບຄໍ. ວັນນີ້ຂ້ອຍວ່າ ບ່າວນົງເອີຍ ໄປຖ່າຍຢູ່ພຸ້ນເດີ. ຂ້ອຍກໍຟ້າວໄປວຽກແຕ່ເຊົ້າ. ໃຜແດ່ເປັນໄຂ້? ເອົ້າ ລາຍງານມາ. ບຸນ ອັນນ່າ ວັນເພັງກັບແມ່ຫັ້ນ. ໂອ້ ລອດຜູ້ດຽວ ລອດສອງ ລອດສອງ. ແມ່ນ ລຽບຮ້ອຍສອງ. ແມ່ນ. ມານຳບໍ່ໄດ້ລຸກເລີຍ ຕັ້ງແຕ່ເຈັບຄໍນັ້ນບໍ່? ແມ່ນ ທັງໄຂ້ພ້ອມ ທັງໄຂ້ພ້ອມ. ອັນນີ້ເປັນໄອ. ຄໍກະແດງ ເຈົ້າເບິ່ງດູ. ເດີ ເຫັນບໍ່? ຄໍແດງ ເຫັນບໍ່? ກວດມື້ວານນີ້ພໍດີໝົດເລີຍ 1000 ບາດນະ. ເບິດເລີຍ ໝົດເລີຍ. ວ່າຊິຊື້ຢານາງລອຍ ບໍ່ໄດ້ຊື້ຊ້ຳ. ຢາອັນນັ້ນບໍ່? ຢາສັກນະບໍ່? ແມ່ນ ບໍ່ແມ່ນຢາສັກ ຢາດີສັກ. ຢາດີສັກ. ມີໄປກວດ ໂຕ້ມຜ້າຫົ່ມລອຍ ໂຕ້ມດີໆ ບໍ່ໃຫ້ມັນໜາວເດີ. ນັ້ນເຫັນບໍ່? ຄັນເຮົາໜາວແລ້ວມັນຊິເປັນເລີຍ. ບັດນີ້ກະເຫັນອ້າຍເກິ່ງບອກຢູ່ເຊົ້ານີ້ ພໍ່ແມ່ພີ່ນ້ອງ ແຕ່ບ່າວນົງກໍຟ້າວພໍປຸ້ນ ແລ່ນໄປດົງເຫັນ ເໜືອດົງເຫັນອີກ. ມັນໄກເດ້ ຂະໜາດໄປຮອດປຸ້ນກໍເກືອບ 9 ໂມງ ກໍເລີຍຟ້າວແດ່ ຄິດ ຕອນແລງມາ ມາຢ້ຽມເພິ່ນ. ແຕ່ວ່າເພິ່ນກໍໄປຫາໝໍໄປແລ້ວ. ໄປແລ້ວ. ເຂົາວ່າຈັ່ງໃດ ເປັນຫຍັງ? ເປັນໄຂ້ ເປັນບາດໃນຄໍ. ເຈົ້າກໍເປັນນຳຂະໜົມຫຼາຍວ່າຈ້າ. ແມ່ນບໍ່? ກິນຂະໜົມຫຼາຍວ່າຈ້າ. ຮະ? ເຈົ້າໄປແຍ່ໄຂ່ມົດແດງ ມາແຕ່ພຸ້ນໄຂ້ເລີຍ. ໝົດສອງເລີຍ ຕາກແດດຊັ້ນ. ໄປຕາກແດດແນ່ເນາະ ແມ່ນບໍ່ລອຍ? ໄປຫາແຍ່ໄຂ່ມົດແດງກໍເລີຍເປັນໄຂ້ເລີຍ. ໂອ້ຍ ມາແຕ່ນັ້ນແຫຼະເປັນເລີຍ. ອີຫຍັງນີ້ຄືດັງ ເຈົ້າກໍອີຫຼັກອີລ້ານດອກ. ໂອ້ ເຂົ້າໄປເບິ່ງນາງລອຍພຸ້ນ. ໂອ້ຍ ບໍ່ເຂົ້າແລ້ວເນາະ ຢູ່ສ້ວມ ໝູ່ໄປຊິໄປເຂົ້າ. ອ້າວ ລາວກໍນອນ ຊິເປັນຫຍັງ? ໂອ້ ໂຕນອນນັ້ນແຫຼະແຮ່ງອັນຕະລາຍ. ເປັນຫຍັງ? ຖືກຈັກໂລດ. ເມຍໝູ່ນອນ ເຈົ້າຂອງຊິໄປເຂົ້າຈັ່ງໃດ? ເອົາມາແມ່. ບໍ່ເປັນຫຍັງດອກ ບໍ່ເປັນຫຍັງ ຢູ່ຫັ້ນແຫຼະ. ເອົາມາ. ເອີຍ. ບໍ່ໃຫ້ເພິ່ນເຫັນ ໃຫ້ ເອີ ບໍ່ເປັນຫຍັງ ຮູ້ແລ້ວແຫຼະ. ໃຫ້ FC ເພິ່ນເບິ່ງ. FC ເພິ່ນກໍວ່າເຈັບແນ່ນອນແຫຼະ ເພາະວ່າຕອນນັ້ນກໍລາວບໍ່ສະບາຍຄໍເດ້ ບໍ່ສະບາຍຄໍແລ້ວບັດນີ້ ໂອ້ຍ ເອົາຂະໜົມຂະໜົມມາຕື່ມໃຫ້ກໍຊ້ຳວ່າເຕີມພະລັງແລ້ວແຫຼະເນາະ. ເອີຍ. ບໍ່ ມັນກິນອັນນ່າ ກິນປາ. ຕັ້ງແຕ່ກິນປານະບໍ? ບໍ່ ກິນປາ ຂ້ອຍໄປເອົາຢູ່ໜອງ ກິນປາ ຄືນນັ້ນແລ້ວກໍເປັນເລີຍ. ອາຍຸ ກິນອີ່ຫຍັງກໍຜິດຊະເນາະເພິ່ນນີ້. ຂ້ອຍກິນໝາກສາລີ. ຊິກິນໝາກສາລີ ກໍໄດ້ເຈັບຄໍບໍ? ເຈັບຄໍ ເປັນຄໍແດງ. ໂອ້ ໄປພີ່ນ້ອງ ຍັງໄດ້ແຕ່ບຸນ ເຂົາສັກນຳ. ຍັງໄດ້ແຕ່ບຸນເກິ່ງ ບຸນມີ. ບຸນເກິ່ງກັບບຸນມີ ສອງອ້າຍເພິ່ນນີ້ລອດ. ຈັ່ງໃດທາງນີ້ດີກໍທາງນີ້ເອົາເປັນ ເອົາ ເອົາ ໂອ້ຍ ສະຫຼຸບກໍຄືມີແຕ່ອ້າຍເກິ່ງນັ້ນແຫຼະ ສຸຂະພາບແຂງແຮງ ແຂງແຮງກວ່າໝູ່ ບໍ່ເຈັບບໍ່ໄຂ້ພ້ອມ. ໂອ້ຍເນາະ ມັນຊິໄດ້ປົວແຕ່ກັນແບບນີ້ບໍ? ຈັ່ງວ່າ ເຮົາກໍຍັງ ແຕ່ກີ້ລາວກໍເຈັບໄຂ້ແບບນີ້ຄືກັນບໍ ຕອນຢູ່ເຮືອນຫຼັງນ້ອຍນະ? ຢູ່ໃສ? ພຸ້ນແລ້ວ ເຮືອນກັບເຮືອນຫຼັງເຊໆນະ. ບໍ່ ກໍບໍ່ໄດ້ເຈັບ. ອັນນີ້ກໍຫາກໍເປັນອັນນີ້ນະນີ້. ບໍ່ ກໍບໍ່ໄດ້ເປັນດອກ. ບໍ່ ແລ້ວນາງລອຍນັ້ນນະ? ໂອ້ຍ ເປັນຕະຫຼອດ. ຕະຫຼອດ. ເອີ ຕະຫຼອດ. ທຳມະດາແຫຼະ ເມຍນ້ອຍຊີ້ແລ້ວ ເດັກນ້ອຍ. ບາງເທື່ອກໍກິນເຂົ້າ ບາງເທື່ອກໍກາງບໍ່ ກາງປາ ກາງເຂົ້າ ຂູດອັນນັ້ນກໍເຈັບອີກ. ໂອ້ຍເນາະ. ທຳໃຈເດີເຈົ້າ. ໂດຍ ໄປພີ່ນ້ອງ ເພິ່ນກໍຖືວ່າບໍ່ສະບາຍ ເບິ່ງຄືຊິໜັກແລ້ວແຫຼະ ນ້ອງລອຍເພິ່ນ. ຄັນຜູ້ຍິງເຈັບເປັນຊີ້ແຫຼະ ໄປພີ່ນ້ອງ. ອັນຜູ້ຊາຍເຈັບໄຄແນ່ ຜູ້ຊາຍເຈັບເຂົາຊິອົດແນ່ ເຂົາ ອັນໜຶ່ງອົດ ອັນສອງເຂົາກໍໄປຫັ້ນໄປນີ້. ພູມຕ້ານທານເຂົາແຂງແຮງ. ຜູ້ຍິງແຂງແຮງກໍມີ ຜູ້ຍິງຄຶງຄັງ ປຶງປັງ ມີເບິດ. ຂ້ອຍກໍເຈັບແຂ້ວ ເປັນແຂ້ວແມງ. ບໍ່? ອໍ ລະວັງເດີ ຖ້າມັນເຈັບແຮງໆ ແລ້ວມັນໂປໂລດໄດ໋ ແກ້ມເຮົານີ້. ໂປແລ້ວຄັນ ບໍ່? ທັງສອງຂ້າງເລີຍ. ເຈັບຢູ່ພີ້. ໂອ້ ຈັກຂ້ອຍກິນຫຍັງ ກິນໝາກກ້ວຍ ໝາກກ້ວຍອັນໜຶ່ງຂ້ອຍກິນນະ ຂ້ອຍກິນແຕ່ປາບເອົາເລີຍ. ໂອ້ ມັນແຍ່ ສະແດງວ່າເນື້ອກ້ວຍມັນໄປຖືກເສັ້ນປະສາດ. ແມ່ນ. ບຸນມີ ອັນນ່າ ຮູ້ຊື່ເດີ. ປາດໂທ້ ຍ່າງກາຍເສີຍເນາະ. ໂອ້ ໃຈເຢັນໆເດີ. ເບິ່ງຄືຊິເຈັບຄໍແຮງ ແບບບໍ່ປາກບໍ່ເວົ້າ ຂໍງົດໃຊ້ສຽງເພິ່ນນະ. ສະແງດງະ ໜາວບໍ່ບຸນມີ? ບຸນເພັງ ໜາວບໍ່? ນອນຕຸ້ມຜ້າຫົ່ມຄັກໆເດີ. ຍາມກາງຄືນປົກຄໍໄວ້ ຄໍນີ້ແຫຼະ. ຄັນຄໍບໍ່ຖືກຜ້າຫົ່ມແລ້ວເປັນໂລດ ອາກາດມັນໜາວ. ກິນນ້ຳອຸ່ນເດີ ກິນໄດ້ບໍ່ນ້ຳອຸ່ນ? ກິນຕະຫຼອດນ້ຳອຸ່ນ. ອັນນີ້ຕົ້ມ ຈັ່ງວ່າເນາະ ປີນີ້ຄືວ່າແບບໜາວໆ ຮ້ອນ ຮ້ອນແລ້ວກໍໜາວ ໜາວແລ້ວກໍຮ້ອນເນາະ. ແມ່ນ. ມັນຊີວິດແລ້ວເດ້ ອັນໜາວກັບມາລົມອີກບາດນີ້ ເອົ້າ. ບໍ່ແມ່ນ ພະຍາດມັນຊີວິດແລ້ວຄັບ. ມັນມາກັບບັດນີ້ມັນໜາວ ບັດນີ້ ກັບມາອີກ ກັບມາອີກ. ເຮົາບໍ່ໄປຫາແຍ່ໄຂ່ມົດດອກ ມົດແດງກໍສະບາຍ. ແມ່ນ. ບໍ່ໄດ້ເປັນຫຍັງ. ເອົ້າ ມື້ນີ້ກໍມາແຈ້ງຂ່າວດີຊື່ໆ. ເຈົ້າແຈ້ງວ່າມື້ໜ້າຊິໄປເອົາຢາໃຫ້ ແຕ່ເພິ່ນໂອນເງິນມາໃຫ້ແລ້ວ. ໂດຍ. ໂດຍທີ່ຂ້ອຍບໍ່ໄດ້ມາໃຫ້ເຈົ້ານະ. ໂດຍ. ຂ້ອຍຊິເອົາເງິນໄປໃຫ້ ໄປເອົາຢາເລີຍ. ໂດຍ. ເພາະວ່າເງິນຍັງບໍ່ທັນ ເພິ່ນໂອນມາແລ້ວ ແຕ່ຂ້ອຍບໍ່ໄດ້ເຂົ້າໄປເມືອງຫັ້ນນະ. ໂດຍ ໂດຍ. ເຂົ້າໄປກະເອົາມາໃຫ້ ເອົາມາໃຫ້ຂ້ອຍ ເຈົ້າກໍໃຫ້ຂ້ອຍຄືເກົ່າຫັ້ນແຫຼະ. ໂອ້ຍ ເນາະ. ແມ່ນ. ໃຫ້ຂ້ອຍໄປເອົາເລີຍຊະ ມັນຍາກ ເພາະມື້ໜ້າຊິແລ່ນໄປວຽກ ໄປທາງເຊໂນກໍໂອເຄ ເສັ້ນທາງດຽວກັນ ແລ້ວກໍບໍ່ໄກເລີຍນະ. ແຕ່ກໍບໍ່ໄດ້ເຫັນໂຕເງິນເພິ່ນ ພີ່ນ້ອງ ຕອນນີ້ແຄ່ມາບອກເພິ່ນວ່າພໍ່ເພິ່ນໂອນມາໃຫ້ແລ້ວ. ພໍດີນ້ອງລອຍບອກຫຼັງກ້ອງວ່າຢາເບິດແລ້ວເດີ ຍັງເຫຼືອຂວດໜຶ່ງກັບເຄິ່ງໜຶ່ງ ແມ່ນບໍ່? ໂດຍ. ກໍເລີຍວ່າໃກ້ຊິເບິດ ໃຫ້ສະກົວໄວ້ ຖືວ່າດົນເຕີບເດ້ເນາະ. ໂດຍ. ບໍ່ໄດ້ໄປເຊໂນດົນເລີຍເດ້ ຄຳວ່າແລ້ວກະ. ໂດຍ. ຕອນນັ້ນຈັກພັນເນາະ? 1,400 ເນາະ ສາມເນາະ ສາມຂວດ ສາມຂວດ ຖືວ່າດົນເຕີບໄປພີ່ນ້ອງ ແຕ່ດົນແລ້ວກໍຍັງເຫຼືອຂວດໜຶ່ງກັບຂວດປາຍບໍ່? ໂດຍ. ໄຄແລ້ວ ໄຄແລ້ວ ໂອເຄ ມານັ່ງໃຫ້ເບິ່ງນີ້ກວ່າ ຄືຍ່າງຄືກັບຍາຄູເນາະ ອອກຈາກປ່ານີ້. ເອົາ ຊິຕັ້ງໃຈນົບດອກ ເອົາ ມາໃຫ້ພອນໃຫ້ແດ່. ໂອ້ ພໍແຕ່ເປີດຜ້າກັ້ງ ມາອຸກອັ່ງນຳເມຍເດ້ ເພິ່ນນະ. ເປັນຕະກຳຢູ່ອັນນີ້ ອັນແລ້ວ ຂາເອົາໄວ້ດີໆ. ມິດຊິດແດ່ ເປັນຜູ້ຍາຜູ້ຍິງ ເມື່ອຍບໍ່ຢາກເວົ້າຮອດນຳກ້ອງນີ້ເນາະ. ໂອ້ຍ ຈິບໃນໃສ່ນີ້ບອກເຂົາ ສະບາຍດີກ່ອນ ກ່ອນອື່ນກະ. ໂອ້ ຄືວ່າໜ້າເສົ້າ ເປັນຕາສົງສານ. ສະບາຍດີ ເປັນຈັ່ງໃດ? ເຈັບຄໍ ຕັ້ງແຕ່ມື້ນັ້ນຍັງບໍ່ແລ້ວ? ຍັງບໍ່. ຍັງບໍ່ດີ. ຄັດ ຄັດບໍ່? ເຈັບທັງສອງຂ້າງເລີຍ? ແມ່ນ. ໂອ້ ມັນບໍ່ມີນ້ຳລາຍ. ນ້ຳລາຍຍາກຫັ້ນບໍ່? ແມ່ນ. ອ້າຍເຄິ່ງ ໂອ້ ແບບ ປາກລະຈົນຊີດເນາະ. ຫຼາຍມື້ ຫຼາຍ ກໍຫຼາຍມື້ແລ້ວ ຕັ້ງແຕ່ອາທິດກ່ອນ. ບໍ່ 3 ວັນນີ້ 3 ວັນນີ້. ແມ່ນ. ທີ່ມັນໜັກຫັ້ນ. ແມ່ນ. ໂອ້ ແຕ່ວ່າຕາມທີ່ເບິ່ງຄືວ່າຕອນນັ້ນກໍເຈັບ ແຕ່ມັນບໍ່ໜັກ ມາໜັກ 3 ວັນນີ້ບໍ່? ແມ່ນ. ໜັກເປັນໄຂ້ເລີຍ ເປັນໄຂ້ເລີຍ. ພໍມັນບາດນີ້ແລ້ວກໍເປັນຖືຂຶ້ນເລີຍ ມັນໄຂ້ເລີຍ. ຈັກວ່າເປັນຄໍອັນນັ້ນ ຄໍແດງ ຄໍແດງອາມິດານ ຄໍແດງອາມິດານ. ໄຂ້ຫວັດລົງຄໍກໍໜັກເດ້. ແມ່ນ. ໄຂ້ຫວັດລົງຄໍນີ້ກໍໜັກແບບ ປໍໂຕ ອືນນ້ຳລາຍບໍ່ໄດ້ ກິນນ້ຳກໍບໍ່ໄດ້ເດ້. ຂ້ອຍເຄີຍເປັນ ມັນແບບມັນເຈັບແລ້ວນະ ອືນ ແມ່ນ ນ້ຳລົງໄປກໍໄດ້ ໜ້ອຍໜຶ່ງກໍເຈັບ. ອັນນັ້ນໄຂ້ຫວັດລົງຄໍ. ເອົານ້ຳໝໍ້ ໂອ້ ເອົານ້ຳໝໍ້ ແລ້ວກໍເອົາຮາກຢາມາພົ່ນໃຫ້ ແລ້ວກໍເພິ່ນວ່າ ເກີນນ້ຳລາຍໄຂ້ໆແດ່ ແຕ່ກໍບໍ່ໄດ້ໄຂ້ປານໃດ. ສັກເມື່ອວານນີ້ເພິ່ນວ່າໄຂ້ໆ ແລ້ວບໍ່ໄດ້ໄຂ້ອີກ. ຍັງຂຶ້ນອີກເມື່ອຄືນນີ້ກໍໄດ້. ອາໄສວ່າກິນນ້ຳຮ້ອນຕະຫຼອດເນາະ. ແມ່ນ. ນ້ຳຮ້ອນກະຕົ້ມຢາອັນນັ້ນ ຫົວສີໄຄເຄື່ອງ. ໂອ້ ເອົາຫົວສີໄຄເຄື່ອງ ອັນນ່າ ຕະໄຄ ຜັກບົວ ຕະໄຄກັບຜັກບົວ. ແມ່ນ. ໂອ້ ຜັກທຽມ ຜັກທຽມນຳ ຜັກທຽມນຳປະສົມໃສ່ກັນ. ຢ້ານມັນວ່າມັນເປັນຄືຕອນນັ້ນນະ ມັນເປັນພະຍາດໂຄວິດຫັ້ນນະ. ກໍດີ ແຕ່ນີ້ຫັ້ນ ລາວກິນນ້ຳອັນນີ້ໄດ້ແບບວ່າໄຂ້ໆນີ້. ເອົາ ກິນນ້ຳອຸ່ນນີ້. ແມ່ນ. ກິນນ້ຳສະໝຸນໄພຕະໄຄເຄື່ອງ. ແມ່ນ. ສະໝຸນ ຍັງຄໍຕິ ຍັງ ໂອ້ ເຈັບຄໍຢູ່. ແມ່ນ. ຍັງແຕ່ບຸນມີນີ້ເກັ່ງເນາະ. ບຸນມີພູມຕ້ານທານສູງ. ເລີ່ມ ພູມຕ້ານທານແຂງແຮງ. ເລີ່ມໄດ້ແນວພໍແລ້ວ ພູມຕ້ານທານເພິ່ນ. ຄັກແລ້ວນີ້ ມີເຈັບມີໄຂ້ເນາະ. ອັນນີ້ກໍເລີຍມາບອກອັນນີ້ຊື່ໆຫັ້ນແຫຼະ ບໍ່ໄດ້ເອົາຫຍັງມາໃຫ້ເດ້ນ້ອງລອຍເອີຍ. ເຂັ້ມແຂງແຫຼະເຈົ້າກໍໄດ້ ສູ້ໆບໍ່? ສູ້. ມີສູ້ກໍສູ້ເອົານີ້ແຫຼະ ເດີ ຄັນມີສູ້ແຮ່ງຮ່າງກາຍສຸດເດ້ເນາະ ບ່າວນົງເນາະ. ວ່າ ສຸດໃດເຮົາ ຮ່າງກາຍສຸດໃດ ເຮົາເຮັດຕ້ອງຊື່ໆແດ່ຈັກໜ້ອຍ. ອັນໜຶ່ງຊື່ໆ ອັນສອງໃຫ້ສູ້ໆ ສູ້ໆ ແນວໃດກໍແນວ ກິນນ້ຳເນາະ ກິນນ້ຳ ຄົນເຮົາຫຼາຍໆເນາະ ເວົ້າງ່າຍໆກໍຝືນກິນນີ້ແຫຼະ ເຮັດນັ້ນແຫຼະ ກິນນ້ຳ ກິນໃນ ກິນຫຍັງແຫຼະ ກິນນ້ຳຕົ້ມໃຫ້ຜົວເຈົ້າຕົ້ມໃຫ້ແຫຼະ ຕົ້ມເລີຍເດ້ນ້ຳ. ບັດກິນເຂົ້າເດ້ ໂອ້ ຕົ້ມບໍ່? ກິນເຂົ້າ ເພິ່ນກິນເຂົ້າໜ້ອຍໜຶ່ງ ມື້ນີ້ກໍບໍ່ໄດ້ໜ້ອຍໄດ້ ເພິ່ນກິນຫຼາຍຢູ່ ວ່າກິນປາຄໍ່ອີກ. ໂອ້ ມັນຄືນຄືເກົ່າອີກ. ໂອ້ ມັນຄາວເດ້. ມັນຄາວເນາະ. ຕົ້ມເຂົ້າໃສ່ໄຂ່ເນາະ ບ່າວນົງເນາະ. ໃສ່ຂະໜໍ່ໜ້ອຍໜຶ່ງ ກິນຫອມເລີຍ. ອາໄສວ່າຕົ້ມເຂົ້າຫັ້ນແຫຼະ ຊ່ວງເຈັບຄໍ ຕົ້ມເຂົ້າກິນນະ. ໄຂ້ໆແດ່ ເພິ່ນວ່າກືນນ້ຳລາຍກໍພໍໄດ້ແດ່ ຫຳບໍ່ກໍແຫ້ງໝົດນະ. ໂອ້ ຄໍແຫ້ງເບິດ. ຄ່ອຍໄຂ້ໄປແຕ່ວ່າເນາະ ມັນຊິຄ່ອຍໄຂ້ແຕ່ວ່າເຮີ້ຍ ເຮົາກໍບໍ່ຈັກກັນແຫຼະ. ໂອເຄ ໂອເຄ ໄປພີ່ນ້ອງ ກໍຊິສ່ຳນີ້ກ່ອນ ມານີ້ ແບບນີ້ແຫຼະ ບ່າວນົງເອີຍ ຄັນມາພີ້ແລ້ວ ບໍ່ມີແຕ່ຂ່າວມ່ວນ ມີແຕ່ຂ່າວອັນນັ້ນ ມີແຕ່ແນວຮ້າຍເນາະ. ແມ່ນ. ຈັ່ງໃດກໍເຈັບອັນເຈັບນີ້ ເຈັບອັນເຈັບນີ້ ຂ້ອຍກໍອຸກອັນຕັນກະຍາຢູ່. ອຸກອັງສັງຂະຍາ ອ້າຍເກິ່ງກະຈັກຊິເຮັດຈັ່ງໃດ ຈັກຊິເຮັດຈັ່ງໃດ. ມີແຕ່ອ້າຍເກິ່ງລະບໍ່ເຈັບນຳໝູ່ ເຈັບກະເດີຜູ້ຊາຍເນາະ. ເຈັບກະ ເຂົາກໍໄປໄດ້ຢູ່ດອກ ເຈັບຕີນນີ້. ອັນນີ້ກໍໄມ້ຢູ່ດອກທັບນີ້. ໄມ້ທັບຈົນບວມກໍໄປ ອ້າຍເກິ່ງ. ກໍຍັງໄປ ຫາໄຂ່ມາຫຍອກມາແດງ ພໍໄດ້ຊື້ນ້ຳນີ້ແຫຼະກິນ. ມື້ນີ້ບໍ່ໄດ້ໄປ ມື້ວານນີ້ກໍບໍ່ໄດ້ໄປ ຂອງເມຍເຈັບ. ປົກກະຕິຈະໄປແຍ່ໄຂ່ມົດແດງບໍ່? ໂດຍ. ໂອ້ ມື້ວານນີ້ກໍເຫັນວ່າເພິ່ນເຈັບແລ້ວກໍ ຢຸດ. ເມືອຜູກແຂນເຂົາວ່ານາບ່າວກ່ອນ. ໂອ້ ນາບ່າວຕອງ ອ້າວຕອງ. ຢູ່ກັບຫຼານເນາະ. ໂດຍ. ເມືອຜູກແຂນນັ້ນແຫຼະ ກໍລີວອອກມາໄປໂຮງໝໍຕໍ່. ໂອ້ ມື້ເຊົ້ານີ້ ຫາບິນ ໄປຫາບິນໃຫ້ເພິ່ນແດ່ ບິນຢານະ. ບໍ່ຫາ ບໍ່ເປັນຫຍັງ ບໍ່ເປັນຫຍັງ. 500,000 ເລີຍໝົດສອງຄົນ. ບຸນເພັງນີ້ເປັນຫຍັງເລີຍລອຍ? ເພິ່ນເຈັບຕາ. ບຸນເພັງ ທັງເຈັບຕານຳ. ສັກບໍ່? ສັກຄືກັນເພິ່ນວ່າ. ຕາກໍເຈັບ ຄໍກໍເຈັບ. ໂຮງຮຽນກໍໄມ່ໄດ້ໄປບັດນັ້ນ. ບໍ່ໄດ້ໄປຊ້ຳມື້ນີ້ນະ. ໂອ້ຍເນາະ. ມື້ນີ້ວັນແມ່ເຂົາຢຸດເດ້. ວັນແມ່ບໍ່? ມື້ອື່ນນີ້ກໍບໍ່ໄດ້ໄປ ມື້ຮືພຸ້ນແຫຼະ ຫັ້ນມັນດີ. ດີໄວ້ເດີບຸນເພັງເດີ ຈຶ່ງຊິໄປໂຮງຮຽນເດີ. ເອົ້າ ສ່ຳນີ້ກ່ອນ. ຂໍໃຫ້ດີໄວໆ ບຸນຮັກສາ ເທວະດາຄຸ້ມຄອງເດີນ້ອງລອຍ. ສາທຸ ສາທຸ ສາທຸ. ດີໄວໆ ກໍພະຍາຍາມຟັງຜົວນັ້ນແຫຼະ ຊິຟັງຜູ້ອື່ນກໍບໍ່ໄດ້ແຫຼະ. ສາທຸເດີລູກ. ຍາຄູໃຫ້ພອນແລ້ວກໍຊິວ່າ ສາທຸເດ້. ເອົາ ກິນນ້ຳອຸ່ນນັ້ນແຫຼະ. ບໍ່ມີຫຍັງນອກຈາກນັ້ນ. ສະບາຍດີ. ສະບາຍດີ. ສະບາຍດີ.